ຖືວ່າຢູ່ແຂວງອັດຕະປືເຮົານີ້ ການປ່ຽນແປງດິນຟ້າອາກາດນີ້ ຖືວ່າມີຜົນກະທົບຫຼາຍເນາະ ເພາະວ່າການຜະລິດຂອງເຮົາຍັງອາໄສທຳມະຊາດເປັນສ່ວນໃຫຍ່ຫັ້ນເນາະ ເຮັດໃຫ້ການຜະລິດຂອງປະຊາຊົນນັ້ນບໍ່ມີປະສິດທິຜົນ. ລະບົບຊົນລະປະທານທີ່ໃຊ້ລະບົບໂຊລາເຊວແມ່ນມີບົດບາດສຳຄັນຫຼາຍ ເພາະວ່າໃນອັດຕະປືນີ້ແຫຼ່ງນ້ຳທີ່ເປັນສາຍຫຼັກມັນມີເຈັດສາຂາເນາະ ແຕ່ວ່າການນຳໃຊ້ແຫຼ່ງນ້ຳໃນເຈັດສາຂາຫັ້ນ ເພາະວ່າພື້ນທີ່ການຜະລິດມັນພັດກະແຈກກະຈາຍ ບໍ່ຢູ່ຕິດກັບແມ່ນ້ຳ ແລະເຮັດໃຫ້ການໃຊ້ລະບົບໂຊລາເຊວນີ້ຊ່ອຍເຮັດໃຫ້ການຜະລິດຂອງປະຊາຊົນນີ້ດີຂຶ້ນ. ຊົນລະປະທານຊາວກະສິກອນຂະໜາດນ້ອຍ ແມ່ນການນຳໃຊ້ນ້ຳໃນຂະໜາດນ້ອຍ, ເປັນບຸກຄົນ ຫຼື ເປັນກຸ່ມ, ມີສິດ ແລະ ການຕັດສິນໃຈໃນການຈັດການນ້ຳເອງ, ພ້ອມທັງມີຄວາມເປັນເຈົ້າຕົວເອງສູງ. ຊົນລະປະທານໂດຍຊາວກະສິກອນນີ້ ແມ່ນຊາວກະສິກອນເປັນຜູ້ລົງທຶນເອງ ແລະ ບໍລິຫານຈັດການເອງຕາມຈຸດປະສົງຂອງເຂົາໃນການໃຊ້ນ້ຳ ທີ່ນັບມື້ນັບມີສິ່ງທ້າທາຍຈາກສະພາບການປ່ຽນແປງຂອງດິນຟ້າອາກາດ, ຝົນຫຼາຍ, ແລ້ງເລື້ອຍ, ຜິດຈາກອະດີດ, ສົ່ງຜົນກະທົບໂດຍກົງໃຫ້ການຜະລິດກະສິກຳເພື່ອບໍລິໂພກ ແລະ ເປັນສິນຄ້າ. ຊົນລະປະທານໂດຍຊາວກະສິກອນແມ່ນແກນກາງຂັບເຄື່ອນໃຫ້ມີຫຼາຍອົງປະກອບດ້ານ ໄດ້ປະສານສົມທົບກັນ, ໂດຍສະເພາະດ້ານແຮງງານ, ດ້ານຕະຫຼາດ, ດ້ານຊັບພະຍາກອນນ້ຳ, ດ້ານທີ່ດິນ, ດ້ານອົງການຈັດຕັ້ງ, ດ້ານທຶນຮອນ, ດ້ານເທັກໂນໂລຊີ ແລະ ດ້ານຄວາມຮູ້ຕ່າງໆ. ແຕ່ກີ້ເນາະ ເຮົາໃຊ້ແບບທຳມະຊາດ ແຕ່ວ່າຜົນຜະລິດເຮົາຈະປູກແຕ່ລະດູທຳມະຊາດແມ່ນບໍ່? ທີນີ້ເຮົາມີໂຊລາເຊວເຂົ້າມາ ເຮົາຈະປູກໄດ້ປີໜຶ່ງສອງລະດູ. ບາດນີ້ລະດູແລ້ງເຮົາຈະມີຄວາມສາມາດປູກໄດ້ ສະດວກ ປູກພືດງ່າຍ ເຮົາກໍບໍ່ເດືອດຮ້ອນ ເຮົາສາມາດໃຊ້ໄດ້ ຖ້າເຮົາມີໂຊລາເຊວ. ຍົກຕົວຢ່າງ ຖ້າເຮົາໃຊ້ໂຊລາເຊວ ເຮົາຈະເສຍເງິນເທື່ອດຽວ. ຍົກຕົວຢ່າງ ຖ້າເຮົາໃຊ້ໄຟຟ້າ ເຮົາຈະເສຍເປັນລາຍເດືອນ. ຜົນເສຍຂອງໂຊລາເຊວ ມີແຕ່ຖ້າຕົກກາງຄືນໄປ ເຮົາຈະໃຊ້ນ້ຳບໍ່ໄດ້. ຖ້າຟ້າມືດຟ້າມົວ ນ້ຳມັນຈະອອກ ແຕ່ວ່າອອກບໍ່ເຕັມ ແຕ່ວ່າເຮົາຍັງໃຊ້ຕໍ່ຜົນຜະລິດໄດ້. ແນະນຳໃຫ້ຊາວກະສິກຳເຮົາໃຊ້ໂຊລາເຊວ ເພາະວ່າມັນຈະມີຂໍ້ສະດວກດີຫຼາຍຢ່າງຕໍ່ຜົນຜະລິດ. ເຮົາປູກພືດແບບປະສົມປະທານ ແຕງໂມບໍ ສາລີບໍ ຈັ່ງຊີ້ ຖົ່ວ ຖືວ່າຂໍ້ສະດວກດີ. ງົວຄວາຍເຮົາກໍໄດ້ນອນນ້ຳເຢັນສະບາຍ ແລ້ວແມ່ເຮົາໄດ້ໃຊ້ອັນໄຟໂຊລາເຊວ. ໄກ່ເປັດເຮົາກໍໄດ້ລອຍນ້ຳແບບຝົນ ນ້ຳທຳມະຊາດໂລດນະ ຄືນ້ຳຍາມຝົນຕົກມາແຕ່ເທິງຟ້າເນາະ. ເພາະວ່າໃຊ້ນ້ຳໄຟຟ້າ ບາງເທື່ອຫັ້ນໄຟຟ້າດັບ ເຮົາກໍບໍ່ໄດ້ໃຊ້ ກໍບໍ່ໄດ້ຫົດຜັກ. ບັດນີ້ເປັນຫຍັງແມ່ຢາກໃຊ້ສອງຢ່າງ? ໄຟໂຊລາເຊວ ເວລາຝົນຕົກຫັ້ນ ມັນບໍ່ແດດ ເຮົາກໍບໍ່ໄດ້ໃຊ້ນ້ຳຄືກັນ. ອາດຈະກໍວ່າມີການແລກປ່ຽນ ບ່ອນວ່າໂຊລາເຊວດັບກໍຍັງທາງໄຟຟ້າ ໄຟຟ້າດັບກໍຍັງໂຊລາເຊວຫັ້ນນະ. ເພາະວ່າຢາກຂະຫຍາຍສວນໃຫ້ມັນກວ້າງກວ່າເກົ່າຫັ້ນນະ. ວ່າໃນເມື່ອກ່ອນຫັ້ນເຮົາຊິເຮັດເຕັມນີ້ ສວນຕອນໂຊລາເຊວຍັງບໍ່ມີບັນຫາຫັ້ນນະ. ບັດນີ້ດຽວນີ້ກໍໂຊລາເຊວມີບັນຫາແລ້ວ ສວນເຮົາມັນກໍນ້ອຍລົງ. ເວົ້າວ່າມັນສະດວກ ເຮົາກໍແມ່ນຢູ່ເລື່ອງເງິນ ເຮົາກໍໄດ້ເສຍວ່າເວລາມັນເພ ແຕ່ວ່າເຮົາບໍ່ໄດ້ເສຍຄູ່ເດືອນ. ເວລາມັນເພ ເຮົາກໍຈຶ່ງໄດ້ເສຍ. ບັດນີ້ເຮົາໃຊ້ໄຟຟ້າ ເຮົາເສຍຄູ່ເດືອນ. SPC ມາ ວ່າຊິຢາກເຮັດໂຄງການເຈາະນ້ຳ ໃຊ້ໄຟໂຊລາເຊວນີ້ແຫຼະ. ມັນບໍ່ມີໄຟຟ້າເຂົ້າເຖິງ ມີແຕ່ເຮົາໃຊ້ໄຟໂຊລາເຊວເອົາ. ຈຸດປະສົງເຈາະນ້ຳມາໃສ່ໂຊລາເຊວຫັ້ນ ກໍແມ່ນອັນນັ້ນ ເຮົາຢາກລ້ຽງສັດກັບປູກຝັງໃນອະນາຄົດຕໍ່ໄປ. ການໃຊ້ນ້ຳບາດານນີ້ກໍເປັນນ້ຳທີ່ເປັນແຫຼ່ງນ້ຳທີ່ຢູ່ເລິກ ແລະ ກໍສາມາດນຳໃຊ້ໄດ້ຕະຫຼອດປີເນາະ. ການຄຸ້ມຄອງນ້ຳໃຕ້ດິນນີ້ນະ ກໍແມ່ນມີຄວາມສຳຄັນຫຼາຍ ແລະ ກໍຈຳເປັນຫັ້ນແຫຼະເນາະ. ເພື່ອຈະບັນລຸໄດ້ ແລະ ກໍຄຸ້ມຄອງໄດ້ນັ້ນນີ້ ມັນກໍມີຫຼາຍອັນທີ່ສາມາດເຮັດໄດ້ເນາະ. ເປັນຕົ້ນວ່າ ໜຶ່ງ ກໍແມ່ນສ້າງຕັ້ງກຸ່ມຜູ້ນຳໃຊ້ນ້ຳເນາະ. ອອກລະບຽບ ຫຼັກການຕ່າງໆ ແລະ ເພື່ອຈະເກັບຄ່າເລັກໆນ້ອຍໆ ໃນເມື່ອວ່າເຮົາໃຊ້ໄປປູກຜັກປູກຫຍັງເນາະ ເຮົາກໍຫາລາຍໄດ້ຈາກນັ້ນ ເພື່ອຈະມາບູລະນະຮັກສາ ອັນທີສອງກໍແມ່ນເຮົາກໍຕ້ອງໄດ້ປະຕິບັດ ແລ້ວກໍຕ້ອງເຮັດນີ້ກໍຊິແມ່ນຕ້ອງມາມີເຄື່ອງວັດແທກຕິດຕາມລະດັບນ້ຳໃຕ້ດິນເນາະ ເປັນປະຈຳ. ອີກອັນໜຶ່ງທີ່ສຳຄັນກໍແມ່ນຢາກສຳລັບຜູ້ປະກອບການເນາະ ຜູ້ຂຸດເຈາະ ແລ້ວກໍເຈົ້າຂອງດິນທີ່ນຳໃຊ້ນ້ຳບາດານນີ້ເນາະ ກໍຕ້ອງຢາກຫັນໃຫ້ເຂົ້າເປັນລະບຽບແລ້ວເນາະ ໃຫ້ປະຕິບັດຕາມຂໍ້ຕົກລົງທາງກົມນ້ຳເພິ່ນເຮັດແຈ້ງອອກມາເນາະ ແລ້ວກໍຕ້ອງໄດ້ເຜີຍແຜ່ ແລ້ວກໍຈັດຕັ້ງປະຕິບັດ ເພື່ອວ່າຫັນເຂົ້າໃນການຄຸ້ມຄອງ ໃຫ້ມັນມີທັງຂໍ້ມູນ ແລ້ວກໍມີຄວາມຍືນຍົງເນາະ.